ຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ. Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ທ່ອງທ່ຽວເມືອງລາວ ທ່ອງທ່ຽວທາງດ້ານປະຫວັດສາດທີ່ລືຊາ, ທ່ອງທ່ຽວທາງດ້ານວັດທະນະທຳທີ່ຄວນຄ່າໜ້າຍົກຍ້ອງ ແລະ ທ່ອງທ່ຽວທາງດ້ານທຳມະຊາດທີ່ສວຍງາມເປັນໜຶ່ງໃນໂລກາ. ສະບາຍດີທ່ານຜູ້ຊົມ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງ. ໃນອາທິດນີ້ທາງທີມງານຂອງພວກເຮົາພາທ່ານມາທີ່ເມືອງໜອງແຮດເນາະ. ເມື່ອເວົ້າເຖິງເມືອງໜອງແຮດກໍເປັນເມືອງໜຶ່ງທີ່ມີຄວາມສວຍງາມ ແລະ ເປັນເມືອງທີ່ມີຊາຍແດນຕິດຈອດກັບປະເທດເພື່ອນບ້ານ, ນັ້ນກໍຄືປະເທດສາທາລະນະລັດສັງຄົມນິຍົມຫວຽດນາມ ແລະ ເປັນເມືອງທີ່ມີຊື່ຂຶ້ນວ່າອາກາດຄ່ອນຂ້າງເຢັນໜາວກັນແດ່ໜ້ອຍໜຶ່ງເນາະ. ຜູ້ໃດທີ່ວ່າມັກອາກາດ ຫຼືວ່າມັກມາສຳຜັດອາກາດໜາວເຢັນ ກໍສາມາດມາສຳຜັດໄດ້ທີ່ເມືອງໜອງແຮດ. ແລະ ໃນມື້ນີ້ທາງທີມງານຂອງພວກເຮົາຈະພາທ່ານມາຮູ້ຈັກກັບອີກສະຖານທີ່ທ່ອງທ່ຽວທາງດ້ານທຳມະຊາດອີກແຫ່ງໜຶ່ງ, ນັ້ນກໍຄືຜາບ່ອງນັ້ນເອງເນາະ ທີ່ເຮົາເບິ່ງເຫັນຢູ່ທາງຂ້າງຫຼັງຂອງຂ້າພະເຈົ້ານີ້ເອງ. ແລະ ຕອນນີ້ເຮົາຈະພາທ່ານເນາະໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງນີ້. ເຊິ່ງວ່າສະຖານທີ່ທ່ອງທ່ຽວແຫ່ງນີ້ຕັ້ງຢູ່ບ້ານຜາເພີເນາະ ຢູ່ເມືອງໜອງແຮດ ແຂວງຊຽງຂວາງແຫ່ງນີ້ ແລະ ເຮົາຈະໄປພົບກັບເລຂາພັກກຸ່ມພູຫົວຊ້າງ ເຊິ່ງເພິ່ນຈະມາໃຫ້ຂໍ້ມູນລາຍລະອຽດປະຫວັດຄວາມເປັນມາຂອງສະຖານທີ່ທ່ອງທ່ຽວທາງດ້ານທຳມະຊາດແຫ່ງນີ້ ແລະ ເຮົາຈະພາທ່ານນັ້ນໄປຮູ້ຈັກເນາະ ແລ້ວກະຈະພາທ່ານນັ້ນຂຶ້ນໄປສຳຜັດເບິ່ງສະຖານທີ່ທ່ອງທ່ຽວແຫ່ງນີ້ວ່າຈະມີປະຫວັດຄວາມເປັນມາຄືແນວໃດ ຫຼືວ່າຈະເປັນເອກະລັກ ຫຼືວ່າຈະມີຄວາມສວຍງາມສ່ຳໃດນັ້ນ. ສະນັ້ນເຮົາໄປພ້ອມໆກັນເລີຍ. ເຈົ້າ, ຕອນນີ້ເຮົາກໍຂຶ້ນມາຮອດແລ້ວ ແລະ ເຮົາຈະໄປພົບກັບທ່ານ ສຽງ ບົວພັນ ເລຂາພັກຮາກຖານກຸ່ມພູຫົວຊ້າງ. ເພິ່ນຈະມາໃຫ້ຂໍ້ມູນລາຍລະອຽດ ໃຫ້ຮູ້ກ່ຽວກັບປະຫວັດຄວາມເປັນມາ ທີ່ໄປທີ່ມາຂອງສະຖານທີ່ທ່ອງທ່ຽວຜາບ່ອງແຫ່ງນີ້ ວ່າຈະມີຄືແນວໃດ. ສະນັ້ນເຮົາໄປພົບກັບເພິ່ນກັນເລີຍ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ສະບາຍດີເນາະ. ກ່ອນອື່ນຢາກຮຽນຖາມທ່ານວ່າ ປະຫວັດຄວາມເປັນໄປເປັນມາຂອງສະຖານທີ່ທ່ອງທ່ຽວຜາບ່ອງແຫ່ງນີ້ເນາະ ມີຄືແນວໃດ? ເຈົ້າ ສະບາຍດີ. ຈັ່ງຊັ້ນ ໃນນາມຂ້າພະເຈົ້າເອງ ຕາງໜ້າທາງເລຂາພັກຮາກຖານກຸ່ມພູຊ້າງ ເຈົ້າ ທີ່ໄດ້ແຈ້ງການເປັນມາຂອງພື້ນທີ່ສະຖານທີ່ແຫ່ງນີ້ເນາະ. ເຈົ້າ. ຍິນເລົ່າລືກັນມາແຕ່ກີ້ແຕ່ກ່ອນວ່າ ຜາບ່ອງນີ້ ແລ້ວກໍມີຜາ ມີຜາບ່ອງ ແລ້ວກໍມີຜາເຫຼັ້ນເນາະ ເຈົ້າ ແລ້ວມີຜາຮ່ຳຫັ້ນ ແລ້ວເປັນອັນນ່າ ຈັກເປັນນາຍຂອງເທວະບຸດເທວະລາດແຕ່ກ່ອນທີ່ເພິ່ນໄດ້ເວົ້າມາເນາະ. ເຈົ້າ. ແລ້ວຈັ່ງຊັ້ນ ແລ້ວກໍມີນາງສາວຜູ້ໜຶ່ງທີ່ຢູ່ອັນນ່າ ພູຂອງບ້ານຜາເພີຫັ້ນ ລະສັງສັນໃນນັ້ນຫັ້ນ ຜູ້ບ່າວສາມຄົນນີ້ໄດ້ມາຍາດກັນເວົ້າວ່າ ຜູ້ສາວນີ້ຫັ້ນແມ່ນຈະຕົກເປັນເຂດແດນຂອງຜູ້ໃດໃນສະຖານທີ່ແຫ່ງນີ້ເນາະ. ສັງສັນເຫັນວ່າຜູ້ບ່າວທັງສາມຄົນຫັ້ນນັ້ນລົມກັນບໍ່ຖືກບໍ່ຕ້ອງແລ້ວຫັ້ນ ລະຜູ້ບ່າວໄດ້ມີຄວາມໃຈຮ້າຍຂຶ້ນ ໄດ້ເຕະຜາໂຕນີ້ເນາະ ອອກໄປ ລະໄປຕົກຢູ່ອັນນ່າເຂດຂອງເກຍບອນ ລະໄປຕົກ ເຂົາເອີ້ນວ່າບ້ານຜາແຕກ ເຈົ້າ ຢູ່ພຸ້ນເນາະ. ລະສັງສັນແຕ່ມື້ນັ້ນມາຮອດຄູ່ມື້ເຈົ້ານີ້ ໝາຍຄວາມວ່າຈັ່ງໄດ້ເວົ້າກັນວ່າຜາບອງ. ອໍ ເຈົ້າ ເຈົ້າ ຖືວ່າປະຫວັດຄວາມເປັນມາ ຈະເອີ້ນສັ້ນໆວ່າ ເຮົາຈະເອີ້ນວ່າເປັນນິທານເນາະ ຫຼືວ່າເປັນການເລົ່າລື ຫຼືວ່າເປັນການອັນນ່າ ເລົ່າລືປາກຕໍ່ປາກ ຕັ້ງແຕ່ອະດີດຈົນເຖິງປັດຈຸບັນນີ້. ເຈົ້າ ເຈົ້າ. ຈຶ່ງມາເອີ້ນຊື່ວ່າຜາບອງ. ເຈົ້າ. ໂອ້ ເຈົ້າ ຫຼືຈະເອີ້ນອີກພາສາ ຫຼືວ່າຈະເອີ້ນອີກຄຳເວົ້າໜຶ່ງກໍຄື ເປັນຜາບອງເນາະ ຫຼືວ່າຈະເອີ້ນວ່າເປັນແບບລັກສະນະເປັນຫູສອດກັນເລີຍ. ເຈົ້າ ເຈົ້າ ເຈົ້າ. ຖືວ່າພູໂຕນີ້ສອດແລ້ວ ຈັ່ງເລົ່າລືກັນແຕ່ມື້ນັ້ນມາຮອດຄູ່ມື້ນີ້ ເອີ້ນວ່າພູໂຕນີ້ລະເອີ້ນວ່າເປັນຜາບອງ. ເຈົ້າ ເອີ້ນວ່າຜາບອງ. ເນາະ. ສັງສັນເມື່ອຫຼັງນັ້ນແລ້ວຫັ້ນ ຜູ້ສາວຂອງຜູ້ທີ່ຢູ່ບ້ານຜາເພີຫັ້ນນັ້ນ ເຈົ້າ. ໄດ້ຄຽດໃຫ້ຜູ້ບ່າວທັງສາມຄົນນີ້ແລ້ວ ໄດ້ໜີອອກຈາກພູຜາເພີຫັ້ນລະ ລົງໄປຢູ່ລຸ່ມເຕີຫັ້ນ ຖືວ່າມີຄວາມໄຫ້ ແລ້ວຄຽດຈົນວ່ານ້ຳຕາອອກເລືອດວ່າຊັ້ນແຫຼະ ໄດ້ແບ່ງພູຂອງບ້ານຜາເພີຫັ້ນວ່າທາງລຸ່ມຫັ້ນເປັນຜາແດງ. ເຈົ້າ. ທາງເທິງເປັນບ້ານຜາເພີ. ຖືວ່າການເລົ່າລືກັນມາໄດ້ຮູ້ຄືໃນນັ້ນ. ເຈົ້າ ແລ້ວຜາເພີນີ້ຢູ່ທາງເລີນີ້? ຜາເພີແມ່ນຢູ່ເບື້ອງຊື່ໜ້າເຮົາໄປເບື້ອງນີ້. ໂອ້ ເບື້ອງຕາເວັນອອກນີ້. ເຈົ້າ ແລ້ວຜາແດງຫັ້ນເດ? ຜາແດງຫັ້ນຢູ່ຕໍ່ກັນໄປ ຕໍ່ລົງອັນເບື້ອງນ້ຳຫ້ອຍ ເປັນອັນຢູ່ທາງເຕີຫັ້ນເປັນນ້ຳຫ້ອຍນີ້ເນາະ. ເຈົ້າ. ລະສ່ວນບ້ານພູຜາເພີຫັ້ນ ອັນລົງໄປເຕີຫັ້ນນະແມ່ນ ລະແບ່ງຢູ່ກ່ຽວຫັ້ນລົງໄປທາງເຕີລະເອີ້ນຜາແດງ. ເຈົ້າ. ຂາກ່ຽວຂຶ້ນມາທາງເທິງລະເປັນບ້ານ ເອີ້ນວ່າເປັນພູຂອງຜາເພີ. ເຈົ້າ. ເນາະ ຈັ່ງເລົ່າລືກັນມາຄືໃນນັ້ນ. ໂອ້ ເຈົ້າ ເຈົ້າ ນັ້ນຖືວ່າປະຫວັດຄວາມເປັນມາຂອງຜາບອງແຫ່ງນີ້ເນາະ. ເຈົ້າ. ເຈົ້າ ແລ້ວຜາບອງແຫ່ງນີ້ນີ້ຕັ້ງຢູ່ບ້ານເລີນີ້ ຂຶ້ນກັບບ້ານເລີ ເປັນຜູ້ຄຸ້ມຄອງ ຜູ້ປົກປັກຮັກສານີ້? ແຕ່ເລົ່າລືກັນມາແຕ່ກ່ອນຫັ້ນແມ່ນຜາບອງ ແມ່ນຢູ່ບ່ອນເຮົາ ສະຖານທີ່ເຮົາຈອດລົດຫັ້ນ ຂຶ້ນມາຫັ້ນແມ່ນຜາບອງຢູ່. ເຈົ້າ. ເນາະ ແລ້ວຜາເພີນີ້ກໍຢູ່ບ່ອນເກົ່າ ແລ້ວດຽວນີ້ຫັ້ນຜາບອງລະຍ້າຍອອກຈາກບ່ອນເຮົາຂຶ້ນມາຫັ້ນ ໄປຢູ່ບ້ານໃໝ່ແລ້ວ. ແລ້ວຜາເພີຫັ້ນຍັງຢູ່ບ່ອນເກົ່າ. ເຈົ້າ. ເນາະ ຍັງຢູ່ບ່ອນເກົ່າແຕ່ເລິກລຳບັນມາ. ເຈົ້າ. ເທົ່າຮອດຄູ່ມື້ນີ້. ແລ້ວບ້ານຫັ້ນຈະເອີ້ນຊື່ນຳຜາບອງນີ້ເລີຍບໍ່? ບ້ານຜາບອງ. ບ້ານຜາບອງຫັ້ນແມ່ນຄົນຢູ່ຕີນພູຂອງຜາບອງນີ້ລະ ຍ້າຍອອກໄປບ່ອນເລີກກໍໄດ້ເອີ້ນເປັນບ້ານຜາບອງຄືເກົ່າ. ໂອ້ ເຈົ້າ ເຈົ້າ. ເມື່ອກ່ອນນີ້ຈະມີບ້ານຂອງປະຊາຊົນຢູ່ແຖວນີ້ແມ່ນບໍ່? ເຈົ້າ ເຈົ້າ. ໂອ້ ເຈົ້າ ເຈົ້າ. ຖືວ່າເຮົາຂຶ້ນມາຮອດຈຸດນີ້ແລ້ວ ເຮົາຈະຫຼຽວໄປເບິ່ງວິວເນາະ ຖືວ່າມີຄວາມສວຍງາມ. ຢູ່ແຕ່ລະຈຸດນີ້ຈະມີໝູ່ບ້ານຢູ່ແດ່ບໍ່? ແຕ່ລະຈຸດນີ້ມີເນາະ. ຢູ່ເບື້ອງຕາເວັນອອກນີ້ ເຮົາມຸ່ງໜ້າໄປທາງເບື້ອງຕາເວັນອອກນີ້ກໍມີບ້ານປ່າຫົກ ມີສາໂລນ. ເຈົ້າ. ລຸ່ມລົງມາໃຈກາງນີ້ກໍຖືວ່າເປັນແມ່ນ້ຳຫ້ອຍຊື່ນະ. ເຈົ້າ. ຊື່ແມ່ນ້ຳຫ້ອຍ ເບື້ອງນີ້ກໍຈັ່ງຂຶ້ນມາຫາພູຜາບອງນີ້. ງາມເນາະ. ເຈົ້າ ເຈົ້າ. ແລ້ວຜາບອງແຫ່ງນີ້ນີ້ມີສິ່ງທີ່ເປັນເອກະລັກ ຫຼືວ່າມີຄວາມສວຍງາມຄືແນວເລີແດ່ນີ້? ເຈົ້າ. ຖືວ່າຜາບອງນີ້ກໍມາຄັ້ງນີ້ກໍເປັນ ມາທາງຫຼັງນີ້ມາແຕ່ບໍ່ທັນເຖິງເນາະ. ເຈົ້າ. ແລະ ຊຸດນີ້ກໍເປັນຄັ້ງທີສາມທີ່ຂຶ້ນມາເຖິງ. ເຈົ້າ. ມາເຖິງອັນນ່າ ຮູທີ່ບອງໄດ້ວ່າຊັ້ນຊະ. ໂອ້ ແລ້ວກໍເປັນອັນງົດງາມເນາະ ເປັນຫີນ ເປັນ ມີນົກ ມີອັນນັ້ນທີ່ວ່າມາພັກເຊົາຢູ່ໃນສະຖານທີ່ແຫ່ງນີ້ເນາະ ແລ້ວກໍຕົ້ນໄມ້ຕົ້ນຫຍັງກໍກຽມທີ່ເຕີບໂຕໃຫຍ່ຂຶ້ນເນາະ ກໍຖືວ່າຈົບງາມ. ເພື່ອ ພື່ອຢາກເຊີນຊວນບັນດາແຂກຄົນ ຫຼືວ່າຜູ້ທີ່ມີທຶນມີຮອນເນາະ ເຈົ້າ ມາພັດທະນາສະຖານທີ່ແຫ່ງນີ້ໃຫ້ມັນ ກຸ່ມຜູ້ຊ້າງເຮົາມີໃບໜ້າແວວຕາອັນຍິ້ມແຍ້ມແຈ່ມໃສ. ເຈົ້າ ເຈົ້າ ເອີ້ນວ່າມີຄວາມສວຍງາມ ເປັນສິ່ງທີ່ວ່າທຳມະຊາດສ້າງຂຶ້ນແທ້ໆເລີຍເນາະ. ເຈົ້າ ແຕ່ວ່າກ່ອນທີ່ຈະມີຜາແບບນີ້ ເຮົາກະຖືວ່າໄດ້ຮູ້ໄປແລ້ວກ່ຽວກັບປະຫວັດຄວາມເປັນມາເນາະ ຫຼືວ່າການເລົ່າປາກຕໍ່ປາກ ຕັ້ງແຕ່ກ່ອນຈົນເຖິງປັດຈຸບັນນີ້ ຫຼືວ່າເປັນຊື່ມາຂອງຜາບ່ອງແຫ່ງນີ້ເນາະ. ເຈົ້າ ເຈົ້າ ໂອ້ ນັ້ນກະຖືວ່າປະຫວັດຄວາມເປັນມາ ຫຼືວ່າທີ່ໄປທີ່ມາຂອງສະຖານທີ່ທ່ອງທ່ຽວຜາບ່ອງແຫ່ງນີ້ເນາະທ່ານຜູ້ຊົມ. ເອີ້ນໄດ້ເລີຍວ່າມີຄວາມສວຍງາມເນາະ ເປັນສິ່ງທີ່ເອກະລັກ ຫຼືເອີ້ນອີກຢ່າງໜຶ່ງວ່າເປັນສິ່ງທີ່ທຳມະຊາດສ້າງຂຶ້ນມາ ເປັນບ່ອນທີ່ມີຄວາມສວຍງາມ ເປັນສິ່ງທີ່ມະຫັດສະຈັນແທ້ໆເລີຍເນາະ. ຖ້າເຮົາຈະເຂົ້າມາທາງນີ້ເນາະ ເຮົາຈະສັງເກດເຫັນຜາທີ່ມີຄວາມສວຍງາມ ແລ້ວກະເປັນຜາທີ່ສູງຊັນເນາະ ແລະ ນອກຈາກນີ້ກະຍັງເປັນຜາທີ່ວ່າເຂົາເຈົ້າຈະເອີ້ນວ່າຜາບ່ອງເນາະ ເພາະວ່າມັນມີຮູທາງນີ້ ແລ້ວກະໄປສອດທາງນັ້ນ ຫຼືຈະເອີ້ນອີກຄຳສັບໜຶ່ງກະຄືມັນສອດກັນເນາະ ຫຼືວ່າຈະເອີ້ນວ່າບ່ອງກະໄດ້. ເຊິ່ງເຂົາເຈົ້າຈະໃສ່ຊື່ວ່າຜາບ່ອງເນາະທ່ານຜູ້ຊົມ. ເຊິ່ງເຮົາຈະມາຮອດເສັ້ນທາງຢູ່ລຸ່ມ ເຮົາຈະໄດ້ຍ່າງຂຶ້ນມາເນາະ ໃຊ້ເວລາປະມານ 1 ຊົ່ວໂມງກວ່າເນາະ ເຮົາຈະມາເຖິງຈຸດນີ້ເນາະ. ເຈົ້າ ປະມານຊົ່ວໂມງ. ເຈົ້າ ທ່ານຜູ້ຊົມທີ່ທ່ານກໍຮູ້ຜ່ານໄປແລ້ວນັ້ນ ກໍແມ່ນປະຫວັດຄວາມເປັນມາທີ່ໄປທີ່ມາຂອງສະຖານທີ່ທ່ອງທ່ຽວທາງດ້ານທຳມະຊາດຜາບ່ອງແຫ່ງນີ້. ແຕ່ວ່າຕອນນີ້ຈະໃຫ້ທ່ານນັ້ນໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ ແລ້ວໄລຍະຕໍ່ໄປເນາະ ເຮົາຈະໄປເບິ່ງແຕ່ລະຈຸດເນາະ ເຮົາຈະໄປສຳຜັດເບິ່ງວ່າຄວາມສວຍງາມຂອງຜາບ່ອງແຫ່ງນີ້ວ່າຈະມີຄວາມສວຍງາມຄືແນວໃດ. ສະນັ້ນເຮົາໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ເຈົ້າ ທ່ານຜູ້ຊົມ ກັບເຂົ້າສູ່ໄລຍະທີສອງຂອງທາງລາຍການເນາະ, ດັ່ງທີ່ສະເໜີໄປຕອນເມື່ອກີ້ແລ້ວວ່າ ຈະພາທ່ານນັ້ນໄປເບິ່ງຄວາມສວຍງາມເນາະ, ຄວາມໂດດເດັ່ນ, ສິ່ງທີ່ເປັນເອກະລັກສະເພາະຂອງສະຖານທີ່ທ່ອງທ່ຽວຜາບ່ອງແຫ່ງນີ້ ວ່າຈະມີຄວາມງົດງາມສ່ຳໃດ. ຕອນນີ້ຈະໃຫ້ພໍ່ເພິ່ນພາເຮົາໄປເບິ່ງເນາະ, ແຕ່ກ່ອນຈະໄປເບິ່ງນັ້ນ ຂໍຮຽນຖາມພໍ່ອີກວ່າ ນອກຈາກຜາບ່ອງຂອງເຮົາຢູ່ສະຖານທີ່ແຫ່ງນີ້ແລ້ວ ຍັງມີຜາຫຍັງອີກ? ນອກຈາກອັນນາຜາແຫ່ງນີ້ແລ້ວ ເຈົ້າ ລະທີ່ວ່າເປັນເຂດອື່ນເນາະ ຍັງມີຢູ່ຜາເງິນ ຜາຊາວເນາະ ທີ່ລົງເບື້ອງນ້ຳມັດ ເບື້ອງຕາເວັນຕົກຂອງອັນທີ່ເຮົາຢືນຢູ່ນີ້ເນາະ ເບື້ອງນີ້ ແລ້ວກະຢູ່ເບື້ອງຕາເວັນອອກນີ້ກໍມີແກ້ງຈັງນີ້ ແກ້ງຫ້ວຍ ເປັນແກ້ງ ເຂົາເຈົ້າຈະເອີ້ນແກ້ງບໍ? ເຈົ້າ ເຈົ້າ ເຂົາເອີ້ນວ່າແກ້ງທີ່ວ່ານ້ຳຜ່າເນາະ. ໂອ້ ນ້ຳໄຫຼຜ່ານ. ເອີ ນ້ຳໄຫຼຜ່ານ ໂອ້ ຈະເປັນແກ້ງ ເປັນຜາສອງຝ່າຍເນາະ. ໂອ້ ຖືວ່າເປັນປ່ອງ. ໂອ້ ຈະເອີ້ນວ່າເປັນຜາຢູ່ສອງຟາກໃນແມ່ນ້ຳໄຫຼຜ່ານບໍ? ເຈົ້າ ເຈົ້າ ເຈົ້າ. ໂອ້ ເຂົາເຈົ້າຈະເອີ້ນເປັນແກ້ງເນາະ. ເປັນແກ້ງເນາະ. ເຈົ້າ ອໍ ໂດຍ ໂດຍ ຊັ້ນ ໂດຍ ລະໃນສະຖານທີ່ແຫ່ງນີ້ ຖ້າເຮົາກໍມາເວົ້າກັນຢູ່ໃນຕອນທີສອງແລ້ວ ດຽວນີ້ພວກເຮົາພາກັນອອກນີ້ໄປເບື້ອງຕາເວັນຕົກຫັ້ນເບິ່ງເນາະ ເບິ່ງຂອບເຂດທາງພຸ້ນກໍ ມັນຊິເປັນແນວໃດ. ເຈົ້າ ສະແດງວ່າເມື່ອກີ້ເຮົາເຫັນໄປແລ້ວເນາະ ວິວທາງເບື້ອງຂວາເນາະ ຕອນນີ້ ເຈົ້າ ເຮົາຈະໄປເບິ່ງວິວທາງເບື້ອງຊ້າຍ. ເຈົ້າ ກ່ອນທີ່ເຮົາຈະໄປເບິ່ງເນາະ ຂໍອະນຸຍາດຖາມພໍ່ອີກວ່າ ຖ້າເຮົາລຸກຈາກບ້ານພູຫົວຊ້າງເຂົ້າມາຮອດສະຖານທີ່ທ່ອງທ່ຽວແຫ່ງນີ້ຈັກກິໂລແມັດ? ຖືວ່າລຸກແຕ່ຫ້ອງການກຸ່ມຊະເນາະ. ເຈົ້າ ແຕ່ຫ້ອງການກຸ່ມພູຊ້າງມາຮອດນີ້ກໍປະມານ 3 ກິໂລແມັດ. ປະມານ 3 ກິໂລແມັດ ກໍຖືວ່າ ເຈົ້າ ບໍ່ໄດ້ໄກເນາະ. ບໍ່ໄດ້ໄກ. ແຕ່ວ່າມາຮອດຕີນພູແລ້ວ ເຮົາກໍຕ້ອງໄດ້ຍ່າງຂຶ້ນມາອີກ. ເຈົ້າ. ເຈົ້າ ໂອ້ ຖ້າວ່າເຮົາຈະໄລ່ນັບຕັ້ງແຕ່ເສັ້ນທາງເລກ 7 ເນາະ ນັບຕັ້ງແຕ່ອັນນ່າ ພັກແຄະເຂົ້າມາຮອດສະຖານທີ່ແຫ່ງນີ້ປະມານຈັກກິໂລແມັດ? ນັບແຕ່ພັກແຄະມາຮອດນີ້ກໍຈະແມ່ນປະມານ 13 ກິໂລແມັດ. 13 ກິໂລແມັດເນາະ. ເຈົ້າ ເຈົ້າ. ເຈົ້າ ເຈົ້າ ເຈົ້າ. ຖ້າເຮົາ ກໍບໍ່ໄກປານໃດເນາະ. ເຈົ້າ ກະເຮົາກະສາມາດມາໄດ້ເນາະ ເສັ້ນທາງ ເຈົ້າ ກະຖືວ່າ ເອີ້ນວ່າສະດວກສະບາຍຢູ່ໄດ໋ຊ່ຳນີ້ເນາະ ລົດເຮົາກະຖືວ່າເຂົ້າມາຮອດມາເຖິງເນາະ. ເຈົ້າ ເຈົ້າ ທາງນີ້ກໍຖືວ່າທາງປູແຮ່. ເຈົ້າ. ທ່ຽວໄປມາສອງລະດູນີ້ກໍໄດ້. ເຈົ້າ. ອໍ ເຈົ້າ ເຈົ້າ. ທ່ານກໍຮູ້ໄປແລ້ວເນາະ ຂໍ້ມູນລາຍລະອຽດກ່ຽວກັບສະຖານທີ່ທ່ອງທ່ຽວແຫ່ງນີ້ ແຕ່ວ່າຕອນນີ້ເຮົາຈະໄປເບິ່ງເນາະ. ເຈົ້າ ເຈົ້າ. ຈະໃຫ້ພໍ່ເພິ່ນພາໄປເບິ່ງແຕ່ລະຈຸດເນາະ ວ່າຈະມີຄວາມສວຍງາມຄືຊັ້ນໃດ. ສະນັ້ນເຮົາໄປກັນເລີຍເນາະ. ເຈົ້າ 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 ໄປ ພ້ອມກັນໄປເລີຍ. ເຈົ້າເນາະ ຕາມການເລົ່າລື ຫຼືວ່າຕາມຈິດຕະສາດຂອງປະຊາຊົນທີ່ເລົ່າລືກັນມາເນາະວ່າ ຍ້ອນຜູ້ບ່າວສາມຄົນເນາະ. ເຈົ້າ. ຍາດຜູ້ສາວຜູ້ໜຶ່ງເນາະ. ເຈົ້າ ເຈົ້າ. ເລີຍວ່າໃຈຮ້າຍ. ເຈົ້າ. ເຈົ້າ ເລີຍວ່າເອົາຕີນຖ້ຳຜາແຫ່ງນີ້ຈົນໄປຊອດທາງນີ້ເລີຍ. ເຈົ້າ ເຈົ້າ. ໂອ້ ເຈົ້າ ຖືວ່າໃນສະໄໝກ່ອນນີ້ເຂົາເຈົ້າຈະເຊື່ອຖືເລື່ອງມີລິດມີເດດເນາະ. ເຈົ້າ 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 ຖືວ່າກໍຍ້ອນຍາດ ອັນແຊ່ຍາດສາວຫັ້ນແຫຼະ. ໂອ້ ເຈົ້າ. ຜູ້ບ່າວຫັ້ນຈັ່ງໄດ້ຕີນຖ້ຳເບື້ອງນີ້ນະ ກໍຊອດປຶດອອກໄປພຸ້ນເນາະ. ເຈົ້າ ເຈົ້າ. ເຈົ້າ ທ່ານຜູ້ຊົມທີ່ທ່ານຮັບຊົມຜ່ານໄປແລ້ວນັ້ນ ກໍແມ່ນຄວາມສວຍງາມ, ສິ່ງທີ່ເປັນເອກະລັກ, ສິ່ງທີ່ທຳມະຊາດປັ້ນແຕ່ງຂຶ້ນມາຂອງສະຖານທີ່ທ່ອງທ່ຽວທາງດ້ານທຳມະຊາດຜາບ່ອງແຫ່ງນີ້. ສະຖານທີ່ທ່ອງທ່ຽວແຫ່ງນີ້ຕັ້ງຢູ່ບ້ານຜາເພີ ເມືອງໜອງແຮດ ແຂວງຊຽງຂວາງເນາະ. ທ່ານໃດທີ່ວ່າຍັງບໍ່ທັນເຄີຍມາ ກໍສາມາດມາຫຼິ້ນ ມາທ່ອງທ່ຽວ ມາສຳຜັດໄດ້. ສະຖານທີ່ແຫ່ງນີ້ຖືວ່າມີຄວາມສວຍງາມແທ້ໆເລີຍເນາະທ່ານຜູ້ຊົມ. ແລະ ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບເລຂາພັກຮາກຖານກຸ່ມພູຜາຊ້າງເນາະ. ຂອບໃຈຫຼາຍໆ. ເຈົ້າ ຂອບໃຈ. ເຈົ້າ ຂອບໃຈ. ຂໍໃຫ້ທ່ານຈົ່ງມີສຸຂະພາບແຂງແຮງ ແລະກະຊີ້ນຳວຽກງານຂັ້ນກຸ່ມໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆເນາະ. ຂອບໃຈຫຼາຍເດີ. ເຈົ້າ ຂອບໃຈ. ເຈົ້າ ຂອບໃຈ. ເຈົ້າ ທ່ານຜູ້ຊົມ ດຳເນີນມາຮອດນີ້ ເວລາທາງລາຍການກໍໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປ ຂໍຂອບໃຈທາງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ ແລະ ຂອບໃຈທາງຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໜອງແຮດ ທີ່ໃຫ້ຂໍ້ມູນຂ່າວສານ ແລະ ພິເສດຂອບໃຈກັບເລຂາພັກກຸ່ມພູຫົວຊ້າງເນາະ ທີ່ວ່າພາທີມງານຂອງເຮົາມາເຖິງຈຸດນີ້ ແລະ ມາສຳຜັດ ມາເບິ່ງ ມາແຫຼ່ງທ່ອງທ່ຽວ ສະຖານທີ່ທ່ອງທ່ຽວຜາບ່ອງແຫ່ງນີ້ເນາະ. ແລະ ໃນອາທິດຕໍ່ໄປ ທາງທີມງານຂອງເຮົານັ້ນຈະພາທ່ານໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງໃດ ຕ້ອງຕິດຕາມໃນອາທິດຕໍ່ໄປ ແລະ ທ່ານສາມາດຕິດຕາມຮັບຊົມລາຍການຍ້ອນຫຼັງໄດ້ທີ່ທາງເພຈເຟສບຸກ ພິມຄຳວ່າລາຍການທ່ຽວແດນເມືອງຊຽງ ຫຼືວ່າທ່ານຈະສາມາດຕິດຕາມຮັບຊົມລາຍການຂອງເຮົາຍ້ອນຫຼັງໄດ້ທີ່ທາງຢູທູບເນາະ. ແລະ ໃນອາທິດຕໍ່ໄປ ທາງທີມງານຂອງເຮົາຈະພາທ່ານໄປຮູ້ຈັກ ໄປສຳຜັດ ໄປທ່ອງທ່ຽວ ໄປເບິ່ງກັບສະຖານທີ່ທ່ອງທ່ຽວແຫ່ງໃດ ຕ້ອງຕິດຕາມໃນອາທິດຕໍ່ໄປ ເວລາດີໆແບບນີ້ ພົບກັບເຮົາໄດ້ໃນລາຍການທ່ຽວແດນເມືອງຊຽງ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການທ່ຽວແດນເມືອງຊຽງ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.